ທັງຝັ່ງໄທ ຝັ່ງລາວ ແລະ ທັງຕ່າງປະເທດເດີ້. ມື້ນີ້ກໍມາພົບກັນກັບຊ່ອງສາວໄທສາວລາວເຊໂນ. ພີ່ນ້ອງ ມື້ນີ້ສາວໄທມີນ້ອງຜູ້ໜຶ່ງມາຫຼິ້ນນຳ ພີ່ນ້ອງເອີຍ, ເຊິ່ງກໍໃກ້ໆເຮືອນສາວໄທນີ້ແຫຼະ. ແຕ່ວ່າເພິ່ນກໍຫາກະເຄີຍມາກິນແກງໜໍ່ໄມ້ ເຄີຍມາຫຼິ້ນເຮືອນສາວໄທເປັນຄັ້ງແລກ ວ່າຊັ້ນຊະເນາະ. ທີ່ຜ່ານມາກໍນ້ອງກໍໄປຕະຫຼາດ ແລ້ວກໍຍ່າງກາຍໜ້າກາຍຕາສາວໄທໄປເນາະ. ພໍດີຖືກຕາຕ້ອງໃຈສາວໄທ ຢາກພານ້ອງນີ້ມາແນະນຳໃຫ້ພີ່ນ້ອງ FC ຮູ້ຈັກຫັ້ນນະພີ່ນ້ອງ. ເຊິ່ງເຮົາກໍໄດ້ວາລະໂອກາດແລ້ວ ມື້ນີ້ກໍຊິມາສຳພາດນ້ອງເນາະ ວ່າມື້ນີ້ນ້ອງໂສດຫຼືບໍ່ນະພີ່ນ້ອງເນາະ, ງາມຫຼືບໍ່ງາມ ຫຼືວ່າເປັນຕາຮັກສ່ຳໃດ ພີ່ນ້ອງຄອມເມັນມາເດີເນາະ. ແລ້ວກໍມາເບິ່ງນຳກັນວ່າໜ້າຕານ້ອງເປັນແນວໃດ. ພີ່ນ້ອງ FC ຫາກະຊິເຄີຍເຫັນຄັ້ງແລກເນາະ, ເພາະວ່າສາວໄທເອງກໍເຄີຍຖ່າຍຄັ້ງແລກນີ້ແຫຼະພີ່ນ້ອງ, ບໍ່ມີຊ່ອງໃດທີ່ວ່ານ້ອງເຄີຍອອກເນາະ, ຊິມາອອກຊ່ອງສາວໄທຄັ້ງແລກເລີຍພີ່ນ້ອງ. ໄປ ມາເບິ່ງນຳກັນ. ປ້ານ ສາວໄທ ສາວໄທຖ່າຍນ້ອງ ສາວໄທກະເຂີນໄປ ສາວໄທຈົນບໍ່ກ້າເວົ້າ ສາວໄທເວົ້າກຶກໆກະໆນະພີ່ນ້ອງເນາະ. ມາເບິ່ງກັນເລີຍວ່າແມ່ນໃຜ. ແລ້ວກະຄຳຖາມຕໍ່ມານະພີ່ນ້ອງເນາະ, ຄຳຖາມຮິດຮອດທີ່ວ່າຫຼາຍໆຄົນຫັ້ນຢາກໄດ້ຍິນຈາກປາກນ້ອງ ກໍຄືສາວໄທຊິຖາມວ່ານ້ອງຫັ້ນນະມັກຜູ້ບ່າວສະເປັກປະມານໃດ ແລ້ວກະອາຍຸປະມານເທົ່າໃດຫັ້ນນະ. ນ້ອງລອງເວົ້າມາເບິ່ງດູ. ອັນນີ້ລອງເວົ້າແບບວ່າຫຼິ້ນໆຫົວໆກັນກ່ອນນະພີ່ນ້ອງເນາະ, ວ່ານ້ອງມັກແບບໃດຫັ້ນນະ, ເຮົາກໍຈັ່ງໄດ້ຮູ້ໃຈນ້ອງໜ້ອຍໜຶ່ງເນາະ. ໄປ ໄປເລີຍ. ສະເປັກເນາະ ກໍປະມານ ອາຍຸ ອາຍຸ ອາຍຸຫາປະມານ ໂອ້ ປະມານ 20 ປາຍ. ເຈົ້າມັກຄົນທີ່ວ່າເປັນຜູ້ໃຫຍ່ບໍ່ລະ? ແມ່ນ ມັກຄົນເປັນຜູ້ໃຫຍ່. ແລ້ວນ້ອງກໍມັກຄ້າຍໆກັນຄືກັບສາວໄທເນາະ ເນາະ, ມັກສະເປັກທີ່ວ່າ ເມື່ອກີ້ນີ້ນ້ອງເວົ້າອາຍຸປະມານ 20 30 ບໍ? ປະມານນັ້ນ ນ້ອງມັກຜູ້ໃຫຍ່. ແລ້ວກະສະເປັກເດຊະ ແບບໃດຊະ? ສະເປັກບໍ່ມີຕາຍໂຕໃດກໍໄດ້. ເອົາ ຢ້ານວ່າມັກຄົນແບບວ່າ ມັກຄົນສູງຂາວບໍ່? ມັກຄົນເຮັດວຽກເກັ່ງບໍ່? ຫຼືວ່າມັກຄົນທີ່ອາຍຸຫຼາຍ ແລ້ວກະເປັນຫຼັກເປັນແຫຼ່ງບໍ່? ຈັ່ງຊີ້ນະ ມັກແບບໃດ? ມັກແບບເປັນດູແລເຮົາໄດ້ ກັບສູງແດ່. ນ້ອງກໍອາດຊິເຂີນໆນະພີ່ນ້ອງເນາະ ເພາະວ່າຫາກະເຄີຍອອກກ້ອງມາຄັ້ງແລກ ໂອ້ຍ ຕະຫຼອດ. ໂອ້ ສາວໄທນີ້ຄິດເຫັນຕົວເອງຕອນທີ່ແບບວ່າ ຕອນທີ່ຖ່າຍຄລິບເປັນແບບວ່າຄັ້ງແລກຫັ້ນນະພີ່ນ້ອງ. FC ທີ່ວ່າ FC ຄົນທີ່ເຄີຍຕິດຕາມສາວໄທມາຕັ້ງແຕ່ແລກໆນີ້ ຄືຊິຮູ້ວ່າສາວໄທຫັ້ນເກີກໆກະໆ ແລ້ວກະຄ້າງແບບຊີ້ແຫຼະພີ່ນ້ອງ ເວລາເວົ້າ. ສຳລັບກ່ອນຊິຈົບຄລິບນະພີ່ນ້ອງເນາະ, ກ່ອນຊິຈົບຄລິບ ສາວໄທກະຊິຖາມນ້ອງລາວກ່ອນວ່າ ນ້ອງລາວຢາກບອກອີ່ຫຍັງກັບ FC ບໍ່ ກ່ອນທີ່ເຮົາຊິປິດຄລິບຫັ້ນນະພີ່ນ້ອງ. ຢາກບອກຫຍັງກັບ FC ບອກໄປໄດ້ເລີຍ. ຢາກບອກ FC ວ່າ ຖ້າມີຄົນສົນໃຈກໍທັກມາເດີ. ນ້ອງກໍບໍ່ໄດ້ເປັນຄົນຫຍິ່ງດອກພີ່ນ້ອງ, ແລ້ວກະລາວກະເປັນຄົນເວົ້ານົວຫົວມ່ວນຢູ່, ເປັນຄົນທີ່ວ່າເຟຣນລີຫັ້ນນະ. ສຳລັບນ້ອງເອງກະ ສຳລັບເຈົ້າເອງກະຄືຊິແບບວ່າ ໃຜລົມກໍໄດ້ເນາະ ເນາະ, ແຕ່ວ່າຂໍໃຫ້ຍອມຮັບໃນໂຕຕົນຂອງນ້ອງ, ເພາະວ່ານ້ອງເອງກະຍັງຮ່ຳຍັງຮຽນຢູ່ ແລ້ວກະຍັງອາຍຸນ້ອຍໆຢູ່ ຍັງ 15 16. ແຕ່ວ່ານ້ອງກະຢາກມີຢູ່ຄົນລົມເນາະ, ພໍແບບວ່າພໍບໍ່ເຫງົາເນາະ, ຢູ່ຄົນດຽວກະເຫງົາຫັ້ນນະພີ່ນ້ອງ. ແລ້ວກະຕາມທີ່ສາວໄທເຄີຍ ແບບວ່າຕາມທີ່ສາວໄທຖາມນ້ອງລາວມາເມື່ອກີ້ນີ້ກະ ລາວກໍມັກຄົນທີ່ວ່າເປັນຜູ້ຫຼັກຜູ້ໃຫຍ່ທີ່ວ່າດູແລລາວໄດ້ຫັ້ນນະ. ເພາະວ່າລາວກໍເຄີຍແບບ ເຈົ້າກໍເຄີຍບໍ່ຄົບກັບວ່າອາຍຸຄົນ ແບບວ່າຄົນແບບເປັນເດັກນ້ອຍກວ່າເຈົ້າຫັ້ນນະ ເຄີຍຢູ່ບໍ່? ບໍ່. ກະສຸດທ້າຍນີ້ເນາະພີ່ນ້ອງເນາະ, ສາວໄທກະຢາກກາບຂໍຂອບມົກຂອບໃຈພີ່ນ້ອງ FC ເບິດທຸກຄົນທີ່ວ່າເບິ່ງຈົນຈົບຄລິບ ແລ້ວກະຮັກແພງເອັນດູເຮົາສອງເອື້ອຍນ້ອງ. ຫວັງວ່າພີ່ນ້ອງ FC ນີ້ຊິໃຫ້ກຳລັງໃຈ ແລ້ວກະກົດໄລກົດແຊ ກົດ Subscribe ແລ້ວກະບໍ່ຂ້າມໂຄສະນາເດີພີ່ນ້ອງເດີ ເພື່ອສ້າງລາຍໄດ້ໃຫ້ສາວໄທ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າ, ຫວັງວ່າພີ່ນ້ອງ FC ຍັງຊິຕິດຕາມເຮົາສອງຄົນຄືເກົ່າເດີພີ່ນ້ອງເດີ. ມີອີ່ສັງຂາດຕົກບົກຜ່ອງກະຂໍອະໄພພີ່ນ້ອງ FC ໃນບ່ອນນີ້ກ່ອນເດີ. ແລ້ວກະຜູ້ໃດທີ່ວ່າຢາກແຊັດນຳນ້ອງກະສາມາດຄອມເມັນ ຫຼືວ່າສະແດງຄວາມຄິດເຫັນໃນກ້ອງຄອມເມັນໄດ້ເດີພີ່ນ້ອງເດີ. ສຳລັບຄລິບນີ້ ສາວໄທຊິຈາກລາໄປກ່ອນ, ມື້ໜ້າມາພໍ້ກັນໃໝ່, ບາຍບາຍ. ຝາກຕິດຕາມແດ່ເດີ.